ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 154 ການແຕ່ງດອງລະຫວ່າງພົນລະເມືອງລາວກັບຄົນຕ່າງປະເທດ, ຄົນຕ່າງດ້າວ ແລະ ຄົນບໍ່ມີສັນຊາດຢູ່ ສປປ ລາວເນາະ. ຄົນຕ່າງປະເທດ, ຄົນຕ່າງດ້າວ ແລະ ຄົນບໍ່ມີສັນຊາດ ມີສິດ ແລະ ພັນທະຄືກັນກັບພົນລະເມືອງລາວ ກ່ຽວກັບສາຍພົວພັນແຕ່ງດອງ ແລະ ຄອບຄົວ. ການແຕ່ງດອງລະຫວ່າງພົນລະເມືອງລາວກັບຄົນຕ່າງປະເທດ, ຄົນຕ່າງດ້າວ ຫຼື ຄົນບໍ່ມີສັນຊາດຢູ່ ສປປ ລາວ ໃຫ້ປະຕິບັດຕາມທີ່ໄດ້ກຳນົດໄວ້ໃນມາດຕາ 150 ຫາ 152 ຂອງປະມວນກົດໝາຍສະບັບນີ້. ສຳລັບການຈົດທະບຽນການແຕ່ງດອງລະຫວ່າງພົນລະເມືອງລາວກັບຄົນຕ່າງດ້າວ, ຄົນຕ່າງປະເທດ ຫຼື ຄົນບໍ່ມີສັນຊາດຢູ່ ສປປ ລາວ ໃຫ້ດຳເນີນຢູ່ພະແນກພາຍໃນຂັ້ນແຂວງ, ບ່ອນຄູ່ບ່າວສາວອາໄສຢູ່ ຫຼື ບ່ອນຢູ່ຂອງຝ່າຍໃດໜຶ່ງ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍທະບຽນຄອບຄົວນະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 154 ເນາະ ທີ່ໄດ້ກຳນົດກ່ຽວກັບການແຕ່ງດອງລະຫວ່າງພົນລະເມືອງລາວກັບຄົນຕ່າງປະເທດ ຫຼື ຄົນຕ່າງດ້າວ, ຄົນບໍ່ມີສັນຊາດເນາະ ທີ່ອາໄສຢູ່ໃນ ສປປ ລາວ ພວກເຮົາເນາະ. ແລ້ວຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ສິດ ແລະ ພັນທະຂອງພົນລະເມືອງລາວ ສາມາດແຕ່ງດອງກັບຄົນຕ່າງປະເທດ, ຄົນຕ່າງດ້າວ, ຄົນບໍ່ມີສັນຊາດ ຢູ່ ສປປ ລາວ ແລະ ຂັ້ນຕອນຂອງການຈົດທະບຽນແຕ່ງດອງໃຫ້ດຳເນີນຢູ່ພະແນກພາຍໃນຂັ້ນແຂວງ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງນະ ກ ສັນຊາດ ຂ ໄດ້ມັກຮັກກັບ ຂ ສັນຊາດ ງ ໄດ້ເຂົ້າໄປຈົດທະບຽນແຕ່ງດອງນຳຫ້ອງການຈົດທະບຽນຄອບຄົວຂອງແຂວງ ບ່ອນພວກກ່ຽວອາໄສຢູ່. ພາຍຫຼັງໄດ້ຮັບທະບຽນແຕ່ງດອງແລ້ວ, ຄູ່ບ່າວສາວກໍໄດ້ຈັດພິທີແຕ່ງດອງຕາມຮີດຄອງປະເພນີ ງ. ໂຕນີ້ຖືວ່າຈັດພິທີແຕ່ງດອງຢູ່ບ່ອນຂອງຝ່າຍຍິງເນາະ ຫຼືວ່າຝ່າຍ ງ ເນາະ. ໂຕນີ້ຖືວ່າເປັນຕົວຢ່າງເນາະ ປະກອບໃສ່ມາດຕາ 154 ເນາະ. ສະນັ້ນການເຜີຍແຜ່ມາດຕາ 154 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.